ຊິຮອດປີໃໝ່ລາວແລ້ວໂຕນີ້. ປີນີ້ອາດຈະບໍ່ຄືປີທີ່ຜ່ານມາ. ນ້ຳມູກນ້ຳມັນກະແພງ, ເສດຖະກິດບໍ່ຄ່ອຍດີປານໃດທ່ານເປົາ. ເຮົາຊິລົງຂັນກັນຜູ້ລະເທົ່າໃດລະ? ຊັ້ນກະເກັບກັນຄົນລະແສນກະພໍ. ຄັນມັນບໍ່ເມົາກະຍ່ອງເຫຼົ້າຂາວກັບເຫຼົ້າໄຫຫັ້ນຕື່ມ. ຂອງແກ້ມນີ້ກະເບິ່ງຜັກບົ້ງຢູ່ຂ້າງສຳນັກເຮົານີ້ ກະພໍຊິມີຢູ່ຕິ. ຜັກບົ້ງເຮົານີ້ບໍ່ຖ້າໃສ່ຊີອິ້ວນ້ຳປາ ເຄັມຢູ່ແລ້ວ, ເຄັມຍ່ຽວເລີຍລະ. ແລ້ວກູຊິບອກທຸກຄົນໄວ້ ໃຫ້ປະຢັດກັນແດ່. ບ້ານສຸຕິພາເອົານ້ຳກ້ອນມາໃສ່ອ່າງລະຫົດກັນ. ເບຍຄືກັນ, ຢ່າສຸພາກັນກິນຖິ້ມກິນເສຍຫຼາຍ. ກະແມ່ນຫັ້ນແລ້ວ, ມັກເອົາໂຖ້ເອົາຖ້ວຍມາໃສ່ໃຫ້ກັນກິນ. ກິນບໍ່ໄດ້ກະຮາກແຕກ ແລ້ວກະພາກັນເທຖິ້ມ, ມັນກະເສຍດາຍໂອ. ແລ້ວອົງຄະລັກຈັນຂໍແຈ້ງອີກເລື່ອງໜຶ່ງ. ຄັນວ່າໝູ່ຕໍ່ໝູ່ນີ້ຫ້າມຊວນມາເດັດຂາດ. ພວກນັ້ນແຫຼະໂຕຕູດຢ່າງແທ້ຈິງເລີຍ. ເບຍເຮົາເບິດແລ້ວມັນກະໄປຫຼັງໃໝ່, ມັນບໍ່ໄດ້ຊື້ຊ່ອຍເດ້. ຜູ້ສາວກະຄືກັນ, ຢ່າສຸໄປລັດເຂົາໂລເລ. ເຫັນເຂົາຂາວອຶ້ມໆແດ່ກະບໍ່ໄດ້. ເຂົາກິນຂອງແກ້ມເຮົາເບິດ, ເຂົາກະໄປກັບຜົວເຂົາຄືເກົ່າ. ມັນເສຍດາຍໂອ. ແລ້ວວົງດົນຕີນີ້ເອົາວົງເຮົາເອງເລີຍເນາະ.